ບັນຍາກາດຕາມຫ້ວຍນີ້ ໂອ້ ຫຼາຍ ຖ້າວ່າໃກ້ໆບ້ານນີ້ ພັດແຮງຂະໜາດ ທຸກຄົນເອີຍ. ກາບສະບາຍດີ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ຕອນເຊົ້າວັນນີ້ບ່າວຍູບກະໄດ້ຂຶ້ນໄປຢາມກັບດັກ ພ້ອມກັບທີມງານຂອງເຮົາແຫຼະ ແລະເຮົາມາວັນນີ້ກະສີ່ຄົນເໝືອນເດີມເນາະ ເພາະວ່າເຮົາຂຶ້ນໄປຢາມນີ້ເປັນທີມ ເປັນທີມ ທີມລະສີ່ຄົນ. ໂອເຄ ມີແຕ່ທຸກຄົນສາມາດຕິດຕາມການຢາມກັບດັກຂອງເຮົາວ່າຊິໝານຫຼືບໍ່ ມີແຕ່ລຸ້ນເບິ່ງນຳກັນເລີຍ. ທີມງານເຮົານີ້ເຂົາຍ່າງໄປກ່ອນແລ້ວ. ເຮົາມາຮອບນີ້ນີ້ ປືນເຮົາກະຖືແຕ່ກະບອກດຽວ ນັ້ນກໍຄືປືນອາກາ ຫຼືວ່າ AK ເພາະວ່າຝົນຕົກ ປືນແກັບນີ້ເຮົາຖືມາບໍ່ໄດ້. ນົກໜູນີ້ອາດຈະບໍ່ໄດ້ຍິງເລີຍ ຖ້າວ່າບໍ່ເຫັນສັດໃຫຍ່. ຈຳເປັນຕ້ອງໄດ້ຈ້ຳແຈ່ວແຫຼະທຸກຄົນເອີຍ. ຮອດຫ້ວຍແລ້ວ. ໂອ້ຍ ເຮົາມາຮອບນີ້ກໍເປັນຮອບທີສອງແລ້ວ ທີ່ທີມງານເຮົາຂຶ້ນມາຢາມ ແຕ່ວ່າຍັງບໍ່ທັນໄດ້ໝານຈັກເທື່ອ. ເຮົາມາລຸ້ນເບິ່ງຮອບນີ້ແຫຼະ ວ່າຊິໄດ້ຫຼືບໍ່. ບັນຍາກາດຕາມຫ້ວຍນີ້ ໂອ້ ແຮງ ຊ່ວງນີ້ເປັນຊ່ວງລະດູຝົນ ນ້ຳນີ້ຫຼາຍ ອາກາດເຢັນແຮງທຸກຄົນເອີຍ. ຮູ້ສຶກວ່າໜາວແຫຼະ ຝົນຕົກອີກ. ບັນຍາກາດນີ້ມືດຄຶ້ມເລີຍທຸກຄົນເອີຍ. ຝົນນີ້ໜ້າຈະຕົກແຮງຈັກໜ້ອຍ ເພາະວ່າຫວ່າງຢານີ້ກະຝົນຕົກຫຼາຍອີ່ຫຼີ. ລົມພັດແຮງຂະໜາດທຸກຄົນເອີຍ ອັນຕະລາຍສຸດໆ. ເຕັມແຕ່ໝອກເລີຍທຸກຄົນເອີຍ ລົມພັດອີກ. ເມື່ອຍແຮງເລີຍທຸກຄົນເອີຍ ເຮົາຍ່າງມາ. ເຕັມແຕ່ໝອກເລີຍ. ລົມພັດນີ້ແຮງຂະໜາດເດ້ ແຮງ. ຊ່ວງນີ້ກໍພາຍຸເຂົ້າ ການໄປມານີ້ຕ້ອງລະມັດລະວັງ. ຕອນນີ້ນີ້ເຮົາຂຶ້ນຄ້ອຍກະວິດແລ້ວ ເຮົາລົງຄ້ອຍອີກ. ແຕ່ນີ້ໄປຫາແຫ້ວກະບໍ່ໄກປານໃດ. ເຮົາຍ່າງໄປປະມານ 30-40 ນາທີກະຮອດແລ້ວ ຈະເລີ່ມຢາມ. ນີ້ ບັນຍາກາດກະມືດຄຶ້ມເລີຍທຸກຄົນເອີຍ ເຕັມແຕ່ໝອກແຫຼະໃນນີ້ ບໍ່ເຫັນອີ່ຫຍັງ. ນົກກະບໍ່ໄດ້ຍິນສຽງມັນຮ້ອງເລີຍ ງຽບສະໜິດ ໄດ້ຍິນແຕ່ສຽງຝົນ. ໄດ້ຍິນແຕ່ສຽງຝົນຕົກ. ໂອ້ ການໄປມາເລີຍ ຄ່ອນຂ້າງຍາກສຸດເລີຍ. ເຮົາມາຮອບນີ້ນີ້ ຝົນຕົກແຕ່ບ້ານເລີຍ. ປາ ເຫັດຫູໜູທຸກຄົນເອີຍ ຫຼາຍ. ຖ້າວ່າໃກ້ໆບ້ານນີ້ ເຮົາເອົາເມືອແລ້ວ ເກັບເອົາເມືອ, ແຕ່ວ່າອັນນີ້ມັນໄກ ອີກຢ່າງເຮົາຟ້າວຢາກໄປຢາມແຫ້ວ. ແມ່ນແຕ່ເຮົາຊິຍ່າງເລີຍ ບໍ່ເກັບເຫັດອັນນີ້. ຖ້າວ່າແຖວໃກ້ໆນີ້ກໍພໍເກັບຢູ່, ອັນນີ້ມັນໄກ ໃຊ້ເວລາໃນການໄປຢາມນີ້ເຕັມມື້ເລີຍທຸກຄົນເອີຍ. ແຫ້ວຂອງເຮົາ ຄວາມມັນໄກ ອອກແຕ່ເຊົ້າໆເດ້ ບັດກັບຮອດບ້ານນີ້ 5-6 ໂມງພຸ້ນແຫຼະຈຶ່ງຮອດ. ຕອນນີ້ກະຮອດແລ້ວເນາະ ຮອດແຫ້ວຂອງເຮົາ. ບັນຍາກາດເຕັມແຕ່ໝອກເລີຍ. ເຮົາຍ່າງໄປອີກປະມານ 10 ປາຍແມັດນີ້ກະຮອດແຫ້ວເລີຍ. ເຮົາເລີ່ມຢາມ ໂອ້ ປຽກເບິດ ຝົນຕະຫຼອດເລີຍ. ຕອນນີ້ກະຮອດແຫ້ວເປັນທີ່ລຽບຮ້ອຍແລ້ວ, ແຕ່ວ່າບ່າວຊີກັບບ່າວດວມນີ້ໄປກ່ອນແລ້ວ, ຂ້ອຍຍັງຖ້າບ່າວຈິນ ບໍ່ທັນມາລົງໄປຢາມແຫ້ວຢູ່ລຸ່ມ. ລາວມາແລ້ວ ແຕ່ເຮົາຊິຍ່າງໄປເລີຍ. ຝົນຕົກຫຼາຍແລ້ວທຸກຄົນ ຮະ ສຽງດັງຕົວມັນຕົກຫັ້ນ. ໂອ້ ຢາມເບິ່ງຄັກໆເດ້. ເຮົາຖືປືນແຕ່ກະບອກດຽວນີ້ແຫຼະ ໃຫ້ບ່າວດວງເປັນຄົນພາຍປືນ. ຝົນແຮງຕົກຕະຫຼອດ ຕົກຫຼາຍເດີທຸກຄົນເອີຍ. ໂອ້ຍ ດຽວນີ້ນີ້ຮູ້ສຶກໜາວເລີຍ. ຫ່ວງຢານີ້ໄຄແນ່ ເຮົາຂຶ້ນຄ່ອຍ ຮູ້ສຶກວ່າຮ້ອນ ດຽວນີ້ນີ້ເລີ່ມໜາວແລ້ວ. ແຮງອີກຢ່າງສັດກະບໍ່ຖືກແຫ້ວຂອງເຮົາ ເຮົາຢາມນີ້ກະຍາວແລ້ວ. ໜ້າຈະບໍ່ໄດ້ຜົນແລ້ວມື້ນີ້ ພະຍາຍາມກັບດັກ. ຝົນ ທັງຝົນທັງລົມເລີຍ ປະປົນກັນໄປ. ສົມພໍແລະ ສັດມັນບໍ່ຖືກແຫ້ວ. ຖ້າວ່າເຮົາຂຶ້ນພູແນວນີ້ແຫຼະ ບັນຍາກາດມີແຕ່ລົມພັດ ແລ້ວກະຝົນຕົກ. ນີ້ ໂອ້ ລັງຕົວນັ້ນມັນລັນ ບ່າວຊີໄປຫ້າງໄວ້. ເຮົາຊິຍ່າງໄປອີກ ໄປຢາມກ່ອນ. ຮອດຫ້ວຍເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. ແຕ່ວ່າເຮົາຢາມນີ້ກະບໍ່ໄດ້ສັດອີ່ຫຍັງ ເລີ່ມທໍ້ແລ້ວເດ້. ໂອ້ ທີມງານເຮົາຢາມແຂ່ງຝົນເລີຍ. ນີ້ທີມງານເຮົາ ພວກມາຢາມຊຸດກ່ອນ ເຂົາເຮັດກິນຢູ່ນີ້ແຫຼະ ກິນເຂົ້າກັນຢູ່ນີ້ແຫຼະ. ນ້ຳນີ້ຄ່ອນຂ້າງຫຼາຍ ຝົນນີ້ຕົກບໍ່ຢຸດເລີຍ. ຕອນນີ້ເຮົາກະຢາມຕໍ່ເລີຍ ຢາມໃຫ້ມັນສຸດເລີຍ. ເຖິງວ່າຊິບໍ່ໄດ້ສັດອີ່ຫຍັງກໍຕາມ. ເຮົາຢາມແຮ້ວຂອງເຮົາກະໃກ້ຊິສຸດແລ້ວ ແຕ່ວ່າບໍ່ໄດ້ສັດອີ່ຫຍັງເລີຍ. ໜ້າຈະບໍ່ໄດ້ສັດແລ້ວແນວນີ້ ຝົນກະຕົກຕະຫຼອດເລີຍ. ໂອ້ ລົມພັດ ລົມພັດແຮງອີ່ຫຼີ. ຖືວ່າການຢາມແຮ້ວຂອງເຮົາກະສິ້ນສຸດລົງແລ້ວ ເພາະວ່າຕອນນີ້ກະສຸດແລ້ວ ເຮົາຢາມ ມີແຕ່ຊິຍ່າງລົງອີກ ຊິເມືອກິນເຂົ້າຕາມຫ້ວຍ. ມັນຈະມີຫ້ວຍຢູ່ລຸ່ມ ຫ້ວຍທີ່ເຮົາເຄີຍພັກ. ເຮົາຢາມແຮ້ວກໍບໍ່ໄດ້ອີ່ຫຍັງ ມີແຕ່ຊິຍ່າງເມືອເລີຍ. ໂອ້ ທ້ອງຟ້າມືດຄຶ້ມເລີຍ ເຕັມແຕ່ໝອກ. ແຕ່ເຮົາຊິຍ່າງເມືອເລີຍ. ໂອ້ ແບບນີ້ນີ້ສ່ຳເຮົາມາແຂ່ງຝົນຊື່ໆ ບໍ່ໄດ້ອີ່ຫຍັງ. ເຮົາເຈີກຸ່ມທະນີ ມັນໂດດລົງລຸ່ມ ບໍ່ຈັກທະນີ ຫຼືວ່າຂາແດງ ເຮົາຍັງບໍ່ທັນໄດ້ເຫັນຊັດເຈນ. ເຮົາເຫັນມັນໂດດລົງລຸ່ມເລີຍ. ຮອດນີ້ແຫຼະ ເຮົາເຫັນຂາແດງມັນໂດດໜີຈາກບາງຢານີ້ ແຕ່ວ່າຈັກມັນໄປໃສ. ໜ້າຈະແມ່ນມັນຫຼົບແຖວນີ້ເລີຍ ເຮົາບໍ່ເຫັນ. ແຮງຝົນກໍຕົກຫຼາຍ. ໂອ້ ເຮົາວ່າຊິໄລ່ຍິງຂາແດງວາງຢາ ແຕ່ວ່າເຮົາຍິງບໍ່ທັນ ມັນເຫັນກ່ອນ. ໂອ້ ແບບນີ້ຊິໄດ້ຈ້ຳແຈ່ວແຫຼະ ຂອງກິນກໍບໍ່ມີ. ຕອນນີ້ເຮົາລົງກະຮອດຫ້ວຍແລ້ວ ແຕ່ເຮົາຈະນັ່ງພັກຢູ່ນີ້ແຫຼະ ແລ້ວຈະກິນເຂົ້າເລີຍ ກິນເຂົ້າແຂ່ງຝົນ. ອັນນີ້ ຕອນນີ້ກະຝົນຕົກເລີຍ ຝົນນີ້ບໍ່ຍອມເຊົາຈັກເທື່ອ. ມີແຕ່ເຮົາຊິກຽມລ້າງມືກິນເຂົ້າເລີຍ. ໂອ້ ຂອງກິນກໍບໍ່ໄດ້ຊ້ຳ ຈ້ຳແຈ່ວເອົາແຫຼະຄົນເອີຍ. ເອົາ ກຽມຈັດເລີຍ ບ່ອນກິນເຂົ້າ. ນີ້ສຳລັບຂອງກິນກໍມີແຕ່ແຈ່ວ ເຂົາຕຳມາແຕ່ບ້ານ ແຕ່ວ່າແຄ່ແນ່ຢູ່ແນວນີ້. ມີແຕ່ເຮົາຊິກຽມລົງມືກິນເຂົ້າເລີຍຈັກໜ່ອຍ. ຈັກແຈ່ວຫຍັງບໍ່ຮູ້ນີ້. ໂອ້ ໂຊ ຈະເລື່ອງກະ ໄອ້ເອີຍ ງອກ ກັນ ນີ້ ກິນເຂົ້າແຂ່ງຝົນເລີຍ. ມາ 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 ຈະລົງມືກິນເຂົ້າເລີຍ. ໂອ້ ລຳບາກແຮງທຸກຄົນເອີຍ. ມາຮອບນີ້ນີ້ ຂອງກິນກໍຍັງບໍ່ມີຊ້ຳ. ໂອ້ຍ ຊີ້ນແຫ້ງ ເຂົາຖືມາແຕ່ບ້ານ. ຂອງກິນ ໂອ້ຍ ກິນເຂົ້າແຂ ແຂ່ງຝົນເລີຍ ຝົນນີ້ກະບໍ່ຍອມເຊົາ. ນາຍພຣານອັນນີ້ກໍບໍ່ໄດ້ສັດແລ້ວນີ້ເນາະ. ມື້ນີ້ເບົາດວງກໍບໍ່ໄດ້ຫຍັງນີ້ ແຕ່ຮອບໜ້າອີກ ທີມງານຂອງເຮົາຊິໄປຢາມອີກ. ກິນເຂົ້າແຂ່ງຝົນເລີຍ. ຫຼັງຈາກເຮົາກິນເຂົ້າແລ້ວນີ້ ເຮົາກໍຕຽມເຄື່ອງອອກເມືອເລີຍ ອອກເດີນທາງຕໍ່ເລີຍ ເພາະວ່າຝົນນີ້ກໍບໍ່ເຊົາ. ຕອນນີ້ກໍເວລາ 12 ໂມງແລ້ວພໍດີ ເຮົາຍ່າງເມືອຈົນກວ່າຊິຮອດບ້ານກໍ 5-6 ໂມງພຸ້ນແຫຼະ. ໂອ້ ໜາວເດ້. ແຮງຄັກກະຫຼາຍອີກ ແຕ່ເຮົາຊິກຽມເຄື່ອງແລ້ວກະຍ່າງເມືອ. ໂອ້ ເຮົາອອກເດີນທາງຕໍ່ເລີຍ ໜາວ. ຄິດວ່າອອກມາຢາມແຫ້ວນີ້ໄດ້ສັດກະໄຄແດ່. ໂອ້ ແຂ່ງຝົນຕະຫຼອດເລີຍ. ມາຢາມຊຸດກ່ອນກະແຂ່ງຝົນຄືກັນ ກະບໍ່ປານໃດ. ມາຮອບນີ້ນີ້ ຝົນນີ້ບໍ່ເຊົາເລີຍ ຕົກຕະຫຼອດ. ລົມພັດນີ້ແຮງຂະໜາດ. ໄປ ໂອ້ ເມື່ອຍແຮງ ແຕ່ວ່າບໍ່ຮູ້ສຶກວ່າຮ້ອນເດ້ ເພາະວ່າຝົນຕະຫຼອດ. ຮູ້ສຶກວ່າໜາວ. ໜາວແຫຼະ. ລົມພັດແຮງຂະໜາດ ຄົນເອີຍ ມີແຕ່ເຮົາຊິຍ່າງລົງເລີຍ ເພາະວ່າຕອນນີ້ເຮົາຂຶ້ນຄ້ອຍເບື້ອງຫັ້ນກະວິດແລ້ວ ມີແຕ່ລົງຄ້ອຍຢ່າງດຽວ. ໂອ້ ຖືວ່າການຢາມແຫ້ວຂອງເຮົາກະບໍ່ໝານເນາະ ມີແຕ່ລໍຖ້າຮອບຕໍ່ໄປອີກ. ຕອນນີ້ຂຶ້ນໄປຢາມຫາກະສອງຮອບແລ້ວ. ໂອ້ ເອົາ ແລະສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້ແຫຼະ. ຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບແບບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ເບົາຍູບມີກຳລັງໃຈໄດ້ເຮັດຄລິບຕໍ່ໆໄປ. ເອົາ ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.